ປັນຫຍັງຄົນລາວເຖິງຮັກ ແລະກະຜູກພັນກັບຄົນໄທ ຫຼືວ່າປະເທດໄທ ແບບຊີ້ນະພີ່ນ້ອງເນາະ. ປະເທດໄທນີ້ມີບຸນຄຸນກັບເຮົາເນາະ ຄືເຮົາອາໄສປະເທດໄທແບບວ່າຫຼາຍສິ່ງຫຼາຍຢ່າງ ໂດຍສະເພາະຄົນຕາມບ້ານນອກ ຕາມຊົນນະບົດ ແບບຊີ້ນະພີ່ນ້ອງ ກະຂ້າມມາຫາເງິນຢູ່ທີ່ປະເທດໄທ ແລະກະຄົນທີ່ເຮັດ ຫາເງິນກ່ຽວກັບອອນລາຍພີ່ນ້ອງ ໂດຍສະເພາະຄົນເຮັດຢູທູບ ໜຶ່ງໃນນັ້ນກະມີຕົວເຮົາເນາະທີ່ເຮັດຢູທູບ ກະມີແຕ່ຄົນໄທນີ້ແຫຼະພີ່ນ້ອງທີ່ເຂົ້າມາຊັບພອດ ມີແຕ່ຄົນໄທທີ່ເຂົ້າມາໃຫ້ກຳລັງໃຈ ມີແຕ່ຄົນໄທທີ່ເຂົ້າມາຕິດຕາມເນາະ. ຖ້າເຮົາບໍ່ອະຄະຕິ ເຮົາຊິເຫັນຄວາມເປັນຈິງພີ່ນ້ອງວ່າຄົນໄທມີນ້ຳໃຈສ່ຳໃດກັບຄົນລາວເຮົາເນາະ. ຖ້າເຮົາເປີດໃຈ ຖ້າເຮົາບໍ່ອະຄະຕິ ເຮົາຊິເຫັນພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິມາເວົ້າຄືຢ່າງທີ່ຕົ້ນຄລິບວ່າ ປະເທດໄທມີຄວາມສຳຄັນຈັ່ງໃດກັບຄົນລາວເຮົາ ແບບຊີ້ນະ ໂດຍສະເພາະຄົນຕາມບ້ານນອກພີ່ນ້ອງເນາະ. ເຮົາບອກໄດ້ເລີຍວ່າມີຄວາມສຳຄັນຫຼາຍເນາະ. ເປັນຫຍັງແບບວ່າເວລາແບບປະເທດໄທມີບັນຫາ ເຮົາເຖິງແບບໃຫ້ກຳລັງໃຈພີ່ນ້ອງຄົນໄທ ໃຫ້ກຳລັງໃຈປະເທດໄທ ເພາະວ່າປະເທດໄທມີຄວາມສຳຄັນກັບເຮົາ ບໍ່ວ່າເຮັດຫຍັງກໍແລ້ວແຕ່ເນາະ. ຄືແບບວ່າຖ້າບໍ່ມີປະເທດໄທ ເຮົາກະຄືແບບຊີວິດເຮົາກໍບໍ່ດີຂຶ້ນ ພີ່ນ້ອງນຶກອອກບໍ່? ຄືແບບວ່າເຮົາບອກໄດ້ເລີຍວ່າປະເທດໄທສຳຄັນກັບເຮົາຫຼາຍເນາະ. ຄືແບບວ່າຄົນຕາມບ້ານນອກແບບຊີ້ເນາະ ຄືເວົ້າສຳລັບຄົນບ້ານນອກກ່ອນແບບຊີ້ ກະອາໄສປະເທດໄທນີ້ແຫຼະ ເຂົ້າມາຫາເງິນຫາທອງຢູ່ທີ່ປະເທດໄທ ແລ້ວກະອາຫານການກິນ ຂອງຢູ່ຂອງກິນ ສ່ວນຫຼາຍກະຊິກິນຂອງໄທ ໃຊ້ຂອງໄທ ແລ້ວກະດູທີວີໄທພີ່ນ້ອງເນາະ. ສ່ວນຄົນທີ່ມີເງິນແດ່ ຫຼືວ່າຄົນລວຍແດ່ຂຶ້ນມາອີກລະດັບໜຶ່ງ ກະພວກທີ່ສ້າງແບຣນສ້າງຫຍັງຕ່າງໆເນາະ ເປັນສະບູບໍ ແບບຄຣີມຄາມແບບຊີ້ ສ່ວນຫຼາຍກະໃຫ້ປະເທດໄທຜະລິດພວກແບຣນຕ່າງໆໃຫ້. ສ່ວນຫຼາຍກໍຊິເປັນແບບນັ້ນ ເທົ່າທີ່ເຮົາຮູ້ມາຫັ້ນນະ. ແຕ່ວ່າອາດຈະມີແບບຜະລິດປະເທດອື່ນກໍມີ ແຕ່ສ່ວນຫຼາຍກໍຊິມາຜະລິດຢູ່ທີ່ປະເທດໄທ ເພື່ອທີ່ຈະເອົາໄປນຳຂາຍຢູ່ປະເທດລາວເຮົາແບບຊີ້ເນາະ. ຄືແບບວ່າມັນອາໄສແທບເກືອບທຸກດ້ານນະພີ່ນ້ອງ ເອົາຈິງໆເນາະ. ອັນນີ້ຄືເຮົາບໍ່ໄດ້ອວຍໄດ້ຫຍັງໃດ ຖ້າເກີດວ່າຄົນເຮົາບໍ່ອະຄະຕິເນາະ ມອງຄວາມເປັນຈິງນີ້ ເຮົາຊິຮູ້ວ່າປະເທດໄທສຳຄັນກັບເຮົາ. ເຮົາຊິຮູ້ວ່າປະເທດໄທນີ້ ເຮົາແບບວ່າອາໄສຄ່ອນຂ້າງທີ່ຈະຫຼາຍສິ່ງຫຼາຍຢ່າງເນາະ ໂດຍສະເພາະຄົນເຮັດກ່ຽວກັບອອນລາຍເນາະ ຢ່າງເຊັ່ນເຮັດຢູທູບເບີຈັ່ງຊີ້ພີ່ນ້ອງເນາະ ເຮັດເຟສບຸກຈັ່ງຊີ້ເນາະ ຄືອາໄສປະເທດໄທທັງນັ້ນພີ່ນ້ອງ. ເຊື່ອບໍ່ວ່າຖ້າບໍ່ມີຄົນໄທຊັບພອດ ຫຼືວ່າຖ້າບໍ່ມີຄົນໄທເບິ່ງ ຖ້າບໍ່ມີຄົນໄທຕິດຕາມນີ້ ເຮົາເຊື່ອວ່າມັນບໍ່ປະສົບຄວາມສຳເລັດ ເພາະວ່າຄົນທີ່ເປັນຢູທູບເບີຢູ່ຝັ່ງລາວນີ້ ປະສົບຄວາມສຳເລັດຫຼາຍຄົນເດ້ພີ່ນ້ອງ ໄດ້ບ້ານໄດ້ລົດນີ້ຫຼາຍຄົນໃດ໋. ເພາະຫຍັງຮູ້ບໍ່? ເພາະຄົນໄທເດ້. ອັນນີ້ເວົ້າຄວາມເປັນຈິງເດ້ ເຮົາບໍ່ໄດ້ແບບວ່າເວົ້າເຂົ້າຂ້າງ ບໍ່ໄດ້ເວົ້າເອົາໃຈຄົນໄທເນາະ. ຖ້າບໍ່ມີຄົນໄທອະ ຈັ່ງໃດຈັ່ງໃດກໍບໍ່ໄດ້ພີ່ນ້ອງ. ພີ່ນ້ອງເຊື່ອບໍ່ ເຮັດຢູທູບນີ້ ຖ້າບໍ່ມີຄົນໄທຄົນລາວເບິ່ງນີ້ ບໍ່ມີໃຜເບິ່ງເຮົາເນາະ ເພາະວ່າເຮົາຊິເບິ່ງກັນແຄ່ຄົນໄທກັບຄົນລາວເທົ່ານັ້ນ. ຄົນຫວຽດ ຄົນຈີນ ຄົນຂະເໝນ ຄົນພະມ້າ ສ່ວນຫຼາຍເຂົາບໍ່ເບິ່ງເຮົາ. ເພາະຫຍັງຮູ້ບໍ່? ເຂົາເບິ່ງພາສາເຮົາ ຟັງພາສາເຮົາບໍ່ຮູ້ເລື່ອງ ເບິ່ງບໍ່ເຂົ້າໃຈ ຫຍັງກະບໍ່ເຂົ້າໃຈແບບຊີ້ນະ. ຄືຄົນໄທກັບຄົນລາວເທົ່ານັ້ນເຖິງຈະເບິ່ງກັນໄດ້ແບບຊີ້ນະພີ່ນ້ອງ. ສ່ວນຫຼາຍຄົນໄທທີ່ຊັບພອດເນາະ ເພາະວ່າຢ່າລືມວ່າປະເທດໄທເປັນປະເທດໃຫຍ່ເນາະ ຄືແບບວ່າປະຊາກອນກໍຫຼາຍຊີ້ນະ. ຖ້າບໍ່ມີປະເທດໄທນີ້ ພວກຢູທູບເບີທັງຫຼາຍ ລວມເຖິງໂຕເຮົາເອງ ຖ້າບໍ່ມີຄົນໄທນີ້ ເຊື່ອບໍ່ວ່າຄົນຕິດຕາມເຮົາກໍບໍ່ຫຼາຍຂະໜາດນີ້. ຖ້າສະເພາະມີແຕ່ຄົນລາວເຮົາແບບຊີ້ນະ ຄົນຕິດຕາມກໍບໍ່ຫຼາຍຂະໜາດນີ້. ກໍລວມເຖິງກັບແບບພວກຢູທູບເບີຄົນລາວທີ່ແບບວ່າຢູ່ຝັ່ງລາວເນາະ ທີ່ປະສົບຄວາມສຳເລັດ ນະຕອນນີ້ນະ ມີບ້ານມີລົດແບບຊີ້ ກໍດີໃຈນຳເຂົາເນາະ ດີໃຈທີ່ແບບເຂົາປະສົບຄວາມສຳເລັດ ຄວາມສາມາດເຂົາແບບຊີ້ນະ. ມັນຂຶ້ນຢູ່ກັບຄວາມສາມາດຄົນພີ່ນ້ອງເນາະ ຜູ້ໃດເກັ່ງກໍຄົນນັ້ນຈະປະສົບຄວາມສຳເລັດແບບຊີ້ນະ. ແຕ່ວ່າການທີ່ປະສົບຄວາມສຳເລັດ ມັນຕ້ອງມີຄົນຊັບພອດ ມັນຕ້ອງມີຄົນແບບຕິດຕາມ ມັນຕ້ອງມີຄົນທີ່ເຂົ້າມາໃຫ້ກຳລັງໃຈ ນັ້ນຄືຄົນໄທສັກສ່ວນຫຼາຍພີ່ນ້ອງ. ເຮົາວ່າ 90 ເປີເຊັນແຫຼະເນາະ ທີ່ຄົນໄທແບບວ່າເຂົ້າມາໃຫ້ກຳລັງໃຈການເຮັດຢູທູບ ການເຮັດອອນລາຍ ເຟສບຸກບໍ ນູ້ນນີ້ນັ້ນບໍ ການຫາເງິນທາງອອນລາຍຊີ້ນະ ສ່ວນຫຼາຍຊິໄດ້ຈາກຄົນໄທ. ອັນນີ້ເວົ້າຄວາມເປັນຈິງເລີຍພີ່ນ້ອງ ເວົ້າແບບບໍ່ເຂົ້າຂ້າງ ເວົ້າແບບຄວາມເປັນຈິງ ແບບມີຄວາມສຳຄັນກັບຄົນລາວເຮົາຫຼາຍ. ຄືຢ່າງເຮົາເວົ້າຫັ້ນແຫຼະເນາະ ວ່າຫຼາຍໆຄົນປະສົບຄວາມສຳເລັດກໍເພາະປະເທດໄທເນາະ. ຢ່າງເຊັ່ນ ຖ້າເກີດວ່າຜູ້ໃດແບບບໍ່ເຮັດຢູທູບແບບຊີ້ເນາະ ມາຫາເງິນຢູ່ໄທແບບຊີ້ ກະປະສົບຄວາມສຳເລັດ ມີບ້ານມີລົດ ກະເພາະມາຫາເງິນຢູ່ທີ່ປະເທດໄທເນາະ. ແຕ່ສຳລັບຄົນທີ່ເຮັດຢູທູບກ່ຽວກັບພວກອອນລາຍຊີ້ເນາະ ກະຄົນໄທຕິດຕາມສັກສ່ວນຫຼາຍພີ່ນ້ອງ ຄົນໄທຊິເຂົ້າໄປຕິດຕາມ. ຄືເຮົາເອງກະສ່ວນຫຼາຍກະມີແຕ່ພີ່ໆຄົນໄທນາໆ ພີ່ໆຄົນໄທທີ່ເຂົ້າຕິດຕາມເຮົາ ສ່ວນຫຼາຍກະຊິເປັນແບບນັ້ນເນາະ. ສ່ວນຫຼາຍຄົນລາວກະສ່ວນໜ້ອຍຊິຕິດຕາມນະ ຄືແບບສ່ວນຫຼາຍກະຊິມີແຕ່ຄົນໄທຊີ້ເນາະ. ລວມເຖິງແບບວ່າເຮັດຫັ້ນເຮັດນີ້ຄືກັນພີ່ນ້ອງເນາະ ມີແຕ່ພີ່ນ້ອງຄົນໄທທີ່ແບບວ່າຄອຍແບບວ່າເຂົ້າໃຫ້ກຳລັງໃຈເນາະ. ຖ້າເກີດວ່າເຮົາເປັນຄົນດີ ເຮົາຄິດດີນີ້ ຄົນໄທນີ້ພ້ອມທີ່ຈະຊ່ອຍເຫຼືອ ພ້ອມທີ່ຈະແບບວ່າຊັບພອດແບບຊີ້ນະ. ເຖິງແມ້ບາງຄົນອາດຈະບໍ່ໄດ້ຊ່ອຍເຫຼືອໂດຍເງິນໂດຍທອງ ແຕ່ວ່າບາງຄົນກະຊ່ອຍເຫຼືອໂດຍເງິນໂດຍທອງກະຫຼາຍພີ່ນ້ອງ. ເຮົາເຫັນຢູທູບເບີຫຼາຍຄົນເນາະ ມີພີ່ນ້ອງຄົນໄທນີ້ໂອນເງິນໄປໃຫ້ ຝາກສິ່ງຂອງໄປໃຫ້ກະຫຼາຍພີ່ນ້ອງ. ສ່ວນຫຼາຍກະຊິມາຈາກປະເທດໄທທີ່ແບບວ່າສົ່ງຂອງໄປໃຫ້ຢູ່ໃຫ້ກິນແບບຊີ້ນະ. ຄົນທີ່ລຳບາກ ຄົນທີ່ແບບຄອບຄົວທີ່ແບບວ່າທຸກຍາກແບບຊີ້ນະ. ສ່ວນຫຼາຍຄົນໄທກະຊິມີຄວາມເມດຕາພີ່ນ້ອງເນາະ ຊິມີຄວາມສົງສານ. ອັນນີ້ເວົ້າຄວາມເປັນຈິງເດ້ ຖ້າຄົນເຮົາບໍ່ອະຄະຕິ ຊິມອງເຫັນຄວາມເປັນຈິງພີ່ນ້ອງ ຊິເຫັນແບບວ່າ ຄວາມແບບວ່າໃຈດີຂອງຄົນໄທຫຼາຍຮ້ອຍເທົ່າ ພີ່ນ້ອງ ທີ່ເຮົາເຫັນທີ່ຜ່ານມາເນາະ. ສ່ວນຫຼາຍກະຊິມີແຕ່ຄົນໄທເນາະ. ເຮົາເຄີຍແບບວ່າມີໝູ່ມີເພື່ອນຫຼາຍໆຄົນ ພີ່ນ້ອງເນາະ ທີ່ເຂົາປະສົບຄວາມສຳເລັດແບບຊີ້ນະ ມີບ້ານມີລົດນີ້ນັ້ນ ເຂົາກໍບອກວ່າ ຖ້າບໍ່ໄປຫາເງິນຢູ່ໄທກະອາດຈະບໍ່ໄດ້ເທົ່ານີ້ ເຂົາວ່າເນາະ. ກໍແມ່ນຄວາມເຂົາເດ້ພີ່ນ້ອງ ຄືເຮົາຄືກັນ ຖ້າບໍ່ມາຫາເງິນຢູ່ທີ່ປະເທດໄທ ເຮົາອາດຈະບໍ່ໄດ້ເທົ່ານີ້ ຫຼືວ່າຊີວິດອາດຈະບໍ່ໄດ້ເທົ່ານີ້ແບບຊີ້ນະພີ່ນ້ອງ. ກະນັ້ນແຫຼະ ເຮົາເຖິງບອກວ່າປະເທດໄທມີຄວາມສຳຄັນຫຼາຍ ແລ້ວກະມີ ເອີ້ນວ່າຈັ່ງໃດ ແບບເຮົາອາໄສປະເທດໄທແບບວ່າຄ່ອນຂ້າງທີ່ຈະຫຼາຍຢ່າງ ຄືຢ່າງເຮົາເວົ້າເນາະ ອາຫານການກິນ ນູ້ນນີ້ນັ້ນຊີ້ນະ ເງິນທອງແບບຊີ້ນະພີ່ນ້ອງເນາະ. ແລ້ວກະຄົນຕາມຊົນນະບົດນະ ເວົ້າເລື່ອງເງິນພີ່ນ້ອງເນາະ ຄົນຕາມຊົນນະບົດສ່ວນຫຼາຍກໍຊິເກັບແຕ່ເງິນບາດໄທເດ້ ສ່ວນຫຼາຍເກັບແຕ່ເງິນບາດໄທ ສ່ວນຫຼາຍຊິແບບບໍ່ເກັບເງິນແບບວ່າຕ່າງປະເທດ ຫຼືວ່າປະເທດອື່ນແບບຊີ້ນະ. ແຕ່ວ່າຄົນໃນເມືອງ ຄົນລວຍກໍຊິເປັນອີກແບບໜຶ່ງ ເຂົາອາດຈະເກັບເງິນໄທ ເງິນດອນລາແບບຊີ້ນະພີ່ນ້ອງເນາະ ເງິນຫຼຽນແບບຊີ້ນະ. ກໍຊິປະມານສອງ ປະມານນີ້ແຫຼະພີ່ນ້ອງເນາະ ຄົນລາວເຮົາຊິເກັບເງິນນະ. ແຕ່ຄົນຊົນນະບົດນີ້ ຮ້ອຍທັງຮ້ອຍຊິເກັບເງິນກີບກັບເງິນບາດໄທເທົ່ານັ້ນ ແຕ່ສ່ວນຫຼາຍຊິເປັນເງິນບາດໄທພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເນາະ ກໍອາໄສປະເທດໄທຄ່ອນຂ້າງທີ່ຈະຫຼາຍຢ່າງ. ນັ້ນແຫຼະ ຄືຢ່າງເຮົາເວົ້າເນາະ ວ່າເຮົາເອງເຮົາກໍອາໄສປະເທດໄທ ໃນການເຮັດຢູທູບແບບນີ້ຄືກັນພີ່ນ້ອງເນາະ. ເຮົາເອງຖ້າເກີດບໍ່ມີຄົນໄທເຂົ້າມາເບິ່ງ ບໍ່ມີຄົນໄທເຂົ້າມາຊັບພອດເຮົາ ບໍ່ມີຄົນໄທແບບວ່າເຂົ້າມາໃຫ້ກຳລັງໃຈເຮົານີ້ ເຮົາກໍບໍ່ມາເຖິງຈຸດນີ້ເນາະ. ຕອນນີ້ກໍຄົນຕິດຕາມເຮົາກໍປະມານ 20,000 ພີ່ນ້ອງເນາະ. ຖ້າເກີດວ່າບໍ່ມີຄົນໄທແບບມາເຂົ້າຕິດຕາມເຮົານີ້ກໍບໍ່ຮອດພີ່ນ້ອງ 20,000 ກວ່າຄົນ. ສຳລັບເຮົາເນາະ ຄົນທຳມະດາ ຫຼືວ່າບໍ່ມີຄວາມສາມາດຄືຄົນອື່ນນະພີ່ນ້ອງ ບໍ່ເກັ່ງຄືຄົນອື່ນ 20,000 ເຮົາກໍວ່າຫຼາຍແລ້ວເນາະ. ກໍຂອບຄຸນເນາະ ຂອບຄຸນພີ່ໆນ້າໆ ຄົນໄທຫຼາຍໆ ແລ້ວກໍຄົນລາວເນາະ ທີ່ເຂົ້າມາຕິດຕາມ. ສ່ວນໜ້ອຍກໍມີຄົນລາວແຫຼະພີ່ນ້ອງ ແຕ່ກໍສ່ວນໜ້ອຍເນາະ ແຕ່ກໍມີ ແຕ່ວ່າກໍສ່ວນໜ້ອຍ ແຕ່ສ່ວນຫຼາຍກໍຊິມີຄົນໄທຊະສ່ວນຫຼາຍທີ່ເຂົ້າມາໃຫ້ກຳລັງໃຈຄົນລາວເຮົາແບບຊີ້ນະ ພວກຢູທູບເບີທັງຫຼາຍແບບຊີ້ນະ. ສ່ວນຫຼາຍຈະມີແຕ່ພີ່ນ້ອງຄົນໄທແຫຼະທີ່ແບບເຂົ້າມາຕິດຕາມຫັ້ນນະ. ຄົນທີ່ມີຄົນຕິດຕາມເປັນແສນເປັນລ້ານ ກໍສ່ວນຫຼາຍກໍມາຈາກພີ່ນ້ອງຄົນໄທເນາະ ທີ່ເພິ່ນເຂົ້າໄປຕິດຕາມ ເຂົ້າໄປໃຫ້ກຳລັງໃຈ ແລ້ວກະຊ່ວຍເຫຼືອຕະຫຼອດແບບຊີ້ນະພີ່ນ້ອງເນາະ. ຄືຢ່າງທີ່ເຮົາເຫັນໃນສື່ອອນລາຍຕ່າງໆຫັ້ນແຫຼະ ກໍບາງຄົນກໍແບບວ່າຂ້າມໄປຝັ່ງລາວ ເຮົາກໍໄປແຈກຂອງແຈກເງິນເນາະ ແບບຄົນໄທແບບຊີ້ນະ ໃຈດີພີ່ນ້ອງ ມີນ້ຳໃຈແບບຊີ້ນະ. ເຮົາວ່າກໍຖືວ່າເປັນສິ່ງທີ່ດີເດ້ພີ່ນ້ອງ. ເອົ້າ ເຊື່ອບໍ່ວ່າຄົນລາວເຮົາເຄີຍເຫັນບໍ່ວ່າມີຄົນຫວຽດ ມີຄົນຈີນແບບວ່າມາແຈກເງິນຄົນລາວເນາະ? ເຮົານີ້ບອກໄດ້ເລີຍວ່າເຮົານີ້ແທບຈະບໍ່ເຫັນເນາະ. ເຮົາຊິເຫັນແຕ່ຄົນໄທເທົ່ານັ້ນທີ່ແບບວ່າໄປແຈກຂອງ ຫຼືວ່າໄປແຈກເງິນນູ້ນນີ້ນັ້ນໃຫ້ກັບຄົນລາວ. ອັນນີ້ຄືເວົ້າຄວາມເປັນຈິງເດ້ ອັນນີ້ເວົ້າຄວາມເປັນຈິງ ໃຜຊິຖຽງກໍຖຽງ. ເຮົາບໍ່ເຄີຍເຫັນວ່າມີຄົນຫວຽດຄົນຈີນທີ່ມາແຈກເງິນແບບວ່າເດັກບ້ານນອກ ຫຼືວ່າຄົນທຸກຍາກຕາມຊົນນະບົດ ສປປ ລາວ. ສ່ວນຫຼາຍເຮົາຊິເຫັນແຕ່ຄົນໄທໄປແຈກເຂົ້າຂອງ ໄປແຈກເຂົ້າຕົ້ມຂະໜົມ ໄປແຈກເງິນນົມເນີຍອີ່ຫຍັງແບບຊີ້ ສ່ວນຫຼາຍມີແຕ່ຄົນໄທ. ນັ້ນແຫຼະ ເຮົາເຖິງບອກວ່າປະເທດໄທແບບສຳຄັນກັບພວກເຮົາຫຼາຍ ແລ້ວກະບໍ່ແປກໃຈຕົງທີ່ວ່າເຮົາແບບວ່າຮັກປະເທດໄທ ແລ້ວກະຜູກພັນກັບພີ່ນ້ອງຄົນໄທເນາະ. ມັນອາດຈະມີແດ່ບາງຄົນເນາະ ອາດຈະແບບບໍ່ຮັກ ມັນກໍເປັນທຳມະດາພີ່ນ້ອງ ມັນກໍເປັນຄົນສ່ວນໜ້ອຍເນາະ. ສ່ວນຫຼາຍນີ້ເຮົາຊິມອງຄົນສ່ວນໃຫຍ່ຊະສ່ວນຫຼາຍເນາະ ເພາະວ່າເຮົາເຮັດຢູທູບນີ້ກໍມີແດ່ແບບວ່າຄົນລາວຄົນໄທແບບຊີ້ນະ ບໍ່ມັກບໍ່ຊອບເຮົາກໍພິມມາວ່າຕໍ່ວ່າເຮົາກໍມີພີ່ນ້ອງ ແຕ່ວ່າມັນແຄ່ສ່ວນໜ້ອຍບໍ່ກີ່ຄົນແບບຊີ້ນະ. ແລ້ວເຮົາກໍບໍ່ໄດ້ຖືສາອີ່ຫຍັງ ເພາະວ່າເຮົາມອງວ່າຄົນສ່ວນໃຫຍ່ແບບວ່າໃຫ້ກຳລັງໃຈເຮົາ ຮັກເຮົາແບບຊີ້ນະ ແບບວ່າລັກເຮົາແບບຊີ້ ຄົນສ່ວນໃຫຍ່ຊິເປັນແບບນັ້ນ. ເຮົາກໍເລີຍວ່າຄົນແບບບໍ່ກີ່ຄົນເຮົາຊິມອງຂ້າມ ບໍ່ວ່າຊິເປັນຄົນລາວນຳກັນກໍຄືກັນ ຄົນໄທຄືກັນແບບຊີ້ເນາະ. ບາງຄົນກໍບໍ່ມັກບໍ່ຊອບເຮົາແບບຊີ້ ກໍມາວ່າເຮົາກໍມີ ແຕ່ເຮົາກໍບໍ່ເຄີຍໂກດຄຽດ ບໍ່ເຄີຍແບບຄຽດແຄ້ນອີ່ຫຍັງເນາະ ເພາະວ່າມັນເປັນຄົນຈຳນວນໜ້ອຍນິດດຽວພີ່ນ້ອງເນາະ. ສ່ວນຫຼາຍຄົນຈຳນວນຫຼາຍຊິຮັກ ແລະກໍໃຫ້ກຳລັງໃຈເຮົາ. ເຮົາຊິມອງວ່າຄົນຈຳນວນຫຼາຍທີ່ຮັກ ແລະກໍຄອຍໃຫ້ກຳລັງໃຈເຮົາຕະຫຼອດ ເຮົາຊິມອງຈຸດໆນັ້ນເນາະ. ເຮົາກໍເລີຍຄິດວ່າບໍ່ຕ້ອງມອງແຄ່ແບບຄົນບໍ່ກີ່ຄົນແບບຊີ້ນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ກໍປະເທດໄທກໍແບບວ່າສຳຄັນກັບພວກເຮົາຫຼາຍເນາະ ບໍ່ວ່າຊິແບບວ່າເຮັດນັ້ນເຮັດນີ້ ບໍ່ວ່າຊິແບບວ່າເຮັດຢູທູບ ເຮັດກ່ຽວກັບອອນລາຍແບບຊີ້ເນາະ ເຟສບຸກ ໂນ່ນນີ້ນັ້ນແບບຊີ້ ອີ່ຫຍັງກໍວ່າກັນໄປເນາະ. ນັ້ນແຫຼະພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິເວົ້າພຽງເທົ່ານີ້ເນາະ. ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ. ຕອນນີ້ເຮົາກະຊິປິດຄລິບແລ້ວ ໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ ຝາກຕິດຕາມແດ່ເດີ ບາຍບາຍ.